ປູກອະຫຍັງ? ປູກຕົ້ນຜັກກູດ ພໍ່ແມ່ພີ່ນ້ອງ ຕົ້ນຜັກກູດ ຕົ້ນຜັກກູດ. ສະຕໍເບີຣີເຮົາໄປປູກໃສລະບັດນີ້? ຮະ? ສະຕໍເບີຣີເຮົາປູກຢູ່ໃສລະ? ເຮົາຄິດວ່າຊິປູກແນວນີ້ເດ້ ແຕ່ເພິ່ນມາປູກຢູ່ນີ້ລະ. ຮະ? ສອງຕົ້ນໃສ່ບ່ອນດຽວວະນີ້? ຜັກກູດທີ່ກິນຍອດ ຊື້ມາເປັນໜຶ່ງໜ່ວຍເນາະ ຊື້ຢູ່ມາ ມາປູກຕາຍ ມັນຄົນລະແນວ ມັນຄົນລະແນວ ພໍ່ແມ່ພີ່ນ້ອງ. ແນວນີ້ກິນຍອດໄດ້ອີກ ອັນນີ້ກິນຍອດກິນອັນນັ້ນໄດ້ ໃບມັນດົນເບິດ ແລ້ວກະມັນ ບັດມັນປົ່ງປີໃໝ່ມານະ ເດືອນ 4 ເດືອນ 5 ກິນຍອດມັນ. ຈະໄດ້ເປັນສວນຜັກກູດ ສວນບັກສະຕໍເບີຣີເຂົາໄປປູກໃສລະ? ຮະ? ປູກນຳໝູ່ນີ້ແຫຼະ ເຮົາກໍໄດ້. ເພິ່ນປູກຜັກກູດເພິ່ນນະ ກູດນີ້ຜັກກູດກິນຍອດເພິ່ນນະ. ພຸ້ນ ຮອນ ມັນວ່າໃຫ້ປູກໃສ່ຖັງ ແລ້ວເອົາຂີ້ດິນໃສ່ ມັນວ່າ ແຕ່ວ່າເຮົາເອົາລອຍດິນໂລດ ເຮົາປູກລອຍດິນເດ້ ປູກບົນແຖວຜັກໄຜ່ພຸ້ນ ເພາະວ່າດິນບ່ອນນັ້ນມັນງາມ. ປູກນີ້ເນາະ ອ້າຍ ບໍ່ອຶຂ້ອຍ ບໍ່ອຶຊິມາປູກໃສ່ບ່ອນນີ້ ນັ້ນເດ້ ບັກບວບມັນເປັນຫຍ້າຢູ່ນະ ມີແຕ່ບັກບວບ ເບິ່ງກໍ ພຸ້ນ ໄປປູກບ່ອນພຸ້ນຊະ ຊະ ພຸ້ນ ພຸ້ນ ພີ້ ບ່ອນຈະປູກກັນ ປູກໃສ່ຕົວເປັນລົດອ້ອມຕົວ ຮະ ເປັນລົດອ້ອມມັນເດ້ ມັນຊິຢູ່ຫວາ ມັນຊິຢູ່ຫວາ ໄປທາງໃດ ໄປທາງພຸ້ນ ໂອ້ ໝາກສາລີກຳລັງຕັດຢູ່ ຝົນຕົກແດດເດ້ ກະຊັດ ຝົນຕົກແດດ ເອົາແດດໄປຂາຍ ຝົນຕົກຫຼາຍກໍຕິດໄຟໄປກ່ອນ ປູກເບິ່ງ ເພາະວ່າມັນຊິອອກໄປກວ້າງໆຢູ່ດອກ. ຈັກເປັນຈັກບໍ່ ພໍ່ມຶງມັນມັກຊິມືໜັກ ຕູ້ນີ້ ປູກກວ້າງໆໜ້ອຍໆໜຶ່ງ ຜັກນີ້ດັບຫວາ ຜັກນີ້ດັບຫວາ ຜັກຫອມ ເອົາຂວກໄປໃນທີ່ບ່ອນຕີນນີ້ນະ ແຖວຕີນນີ້ນະ. ພໍ່ເຖົ້າ ມັນຫຼາຍເດ້ຫັ້ນນະ ຈະໄປປູກຈຸ່ມໆໄດ້ຫັ້ນນະ ມັນຫຼາຍ ຫຼາຍກໍຢູ່ເດ້ຫັ້ນ ພຸ້ນນະ ບໍ່ແມ່ນມັນໜ້ອຍເດ້ຫັ້ນນະ ປູກເທື່ອດຽວແລ້ວ ເຮົາກໍຢາກປູກຢູ່ດອກຫັ້ນນະ ເວົ້າຊື່ໆເດ້ ເອົາໄປທາງນອນຍາວໆ ເອົາໄປທາງນອນ. ປູກຈັ່ງຊັ້ນບໍ່ເຄີຍ ຫາກມັນຢູ່ນຳຕາມຂໍ ມັນບໍ່ເຫັນນະເຈົ້າ. ເຮັດແບບຂີ້ຄ້ານ ກູເບິ່ງ ກູຫັ້ນມັກເກັບມັກກິນ ມັກຊື້ມັກກິນຢູ່ຫັ້ນເດ້ ນ້ຳພັດບໍ່ເອົາມາເນາະ. ຄັນມັນເປັນກໍໄດ້ເຕີບເດ້ ຕາຂຽວ ຄັນວ່າອັນນັ້ນນະ ເພາະຕາຂຽວໄດ້ປູກບັກສະຕໍເບີຣີເປັນໝາກຢູ່ບໍ່ ເບິ່ງດູ ຊິໄດ້ປູກໃຫ້ກູກິນຢູ່ຫວາ ກູວ່າບໍ່ຊົງ. ຊົງມັນຊິເປັນໝາກເປັນຮວງເດີ. ມັນມີຂໍຢູ່ບໍ່ລະ? ຈະໃສ່ຊອງດຳ ນ້ຳດຳຕໍ່ຈຸ່ມເດ້. ບັດໃຫຍ່ມັນໄດ້ແລ້ວຊິຂະຫຍາຍມັນ. ຊື້ກິນໃນຕະຫຼາດກໍຍັງບໍ່ເບິດເລີຍ. ບໍ່ ຂ້ອຍຢາກກິນຜົນງານຂ້ອຍເຮັດເອງນະດຽວນີ້. ຍັງກິນບໍ່ເບິດເລີຍ. ມາແຕ່ນີ້ກິນບໍ່ເບິດ. ຂ້ອຍຢາກຜົນງານຂ້ອຍນະ ຂ້ອຍຢາກເບິ່ງຜົນງານຂ້ອຍນະ ເປັນຈັ່ງໃດ. ເອົານ້ຳມາໃສ່ ມາໃສ່ລະ ບໍ່ໄດ້ເອົານ້ຳມາ. ລໍນ້ຳເຫຍື່ອເທວະດາ. ໂອ້ ກໍຫົດໂລດແລ້ວ ປູກໃໝ່ກໍຕ້ອງຫົດ. ເດ້ ຍອດນີ້ມາເຄິ່ງເລິງຢູ່ນະ. ນ້ຳເຫຍື່ອເທວະດາເພິ່ນເທລົງມາໃຫຍ່ໄວປານຫຍັງ. ຍອດໂຕນີ້ຄືວ່າແງ່ງໆແທ້ລະ. ນີ້ເດ້ ໂຕນີ້ນະ ຊຸດນີ້ນະ. ເອົາແມ່ກະປ້ອນເອົາໄປໄວ້ການໃນເບ້ຍອັນນັ້ນນີ້. ໄປກະເບ້ຍບັກພິກບັກຫຍັງ ບໍ່ກະຫຼາຍ ກະສ່ຳນັ້ນພໍດີລະ ຖັງນ້ອຍໆ ເກັບໄວ້ ໄວ້ກະເບ້ຍ ເບ້ຍໝາກຮະ. ສາລີນີ້ກຳລັງງາມ. ສວນສະລອຍ ເສຍຫຍັງ ຜັກຫົມເດ້ ເຖົ້າເກັບແກງກ່ອນ ເກັບຜັກຫົມແກງກ່ອນ ວ່າຊິເກັບຜັກຂັນສົມ ກໍບໍ່ໄດ້ເກັບຊ້ຳ ເມື່ອດຳນີ້ບໍ່ເກັບລະ ມື້ໜ້າພຸ້ນລະ. ປູກໝາກນ້ອຍຂ້ອຍກໍຊິປູກແລ້ວປູກອີກຢູ່ໃນນີ້ ເບິ່ງໃນຜັກກາດຂ້ອຍງາມໆ ພີ່ນ້ອງ ບໍ່ໄດ້ໃສ່ອີ່ສັງ ວ່າຊິເກັບໄປຂັນສົມຢູ່ ແຕ່ມື້ນີ້ເມື່ອຍລະ ບໍ່ເຮັດ ມື້ໜ້າພຸ້ນລະ ໜ້າຊິມາຫາເກັບເອົາ. ສະລອຍກໍງາມໆ ສະລອຍ. ຈັກໜ້ອຍກໍພຽງຫົວເຂົ່າລະ ທິດໜ້ານີ້ກໍຍັດຍັງ ປູກແລ້ວມັນຫຼາຍແລ້ວກໍບໍ່ ນັ້ນວ່າພີ່ນ້ອງ ບໍ່ໄດ້ປູກຫຼາຍ ປີນີ້ປູກໜ້ອຍໜຶ່ງ ຄູ່ປີນີ້ປູກຮອດຫຼາຍນີ້ພີ່ນ້ອງ ຫຼາຍນີ້ປູກບັກແຕງໃສ່ແລ້ວບໍ່ປູກ ປູກແຄ່ແຖວດຽວນີ້ ແຕງໃສ່ ບັກແຕງພຸ່ມ ບັກແຕງເຄືອ. ວ່າຊິປູກຜັກອີ່ຕູ່ໄດ໋ນີ້ ຜັກບົ່ວຂ້ອຍກໍເປັນດອກເບິດລະ ເບິ່ງດູ ຜັກບົ່ວຫົວເດ້ພີ່ນ້ອງ ຂ້ອຍເອົາມາປູກຜັກບົ່ວຫົວເດ້ ພໍໄດ້ກິນ ບໍ່ໄດ້ໄປໃສ່ອີ່ສັງມັນ ປູກກິນ ເອົາໄປແກງໃສ່ປາແຊບຢູ່ເດ້ນີ້. ປູກນານໜຶ່ງ ຊື້ມາ 4-5 ດອນພຸ້ນນະ. ມັນຊິບົງຜັກອີ່ຕູ່ລົງນີ້ເດ້ ບົງໃນແຖວນີ້ລະ ຜັກອີ່ຕູ່ອີ່ແຕງ. ເຮັດຫຍັງຕຸ ເຮັດຫຍັງພໍ່ເຖົ້າ? ທຸກຢ່າງ ທຸກຢ່າງມືສອງ. ຂ້ອຍບໍ່ໄດ້ລຸກເດ້ ຂ້ອຍຂີ້ຄ້ານ. ທຸກຢ່າງມືສອງເດີພໍ່ແມ່ພີ່ນ້ອງ. ຂ້ອຍຂີ້ຄ້ານ ມື້ຂ້ອຍບໍ່ເຮັດຫຍັງ. ຂ້ອຍບອກໄວ້ໂລດວ່າຂ້ອຍຂີ້ຄ້ານມື້ນີ້. ຕົ້ນອັນນັ້ນດົກຖິ້ມໂລດເຖົ້າ ດົກຖິ້ມໂລດ ດົກພວດໆ ເອົາໂລດ ດົກເລິກໄປເລິກໄປກໍເບິດ. ເອົາມາປູກເຮັດຫຍັງ ເພິ່ນບໍ່ປູກບໍ່ກິນ ພໍ່ນ້ອງກໍຈະຂ້າຖິ້ມ. ໂອ້ຍ ລາວຂ້າຖິ້ມເບິດ. ລາວໄຖເອົາ ເອົາໃຊ້ຈັກໄຖຫວາ ຈັກຂ້າ ຈັກໄຖຕິ ເມື່ອຍເດ້ພີ່ນ້ອງ ດົກແຕ່ຫຍ້າແຕ່ຍຸງ ມາຢູ່ເມືອງນອກກໍບໍ່ໄດ້ມີຄວາມສຸກ ມື້ພັກກໍຕັ້ງແຕ່ດົກ. ໂອ້ຍ ກໍຊິວ່າມັນໜ້ອຍເຮີ້ຍ. ໂອ້ ໄດ້ແອັບໂປ້ສາມຕົ້ນບໍ່ເຮີ້ຍ. ຈັກແອັບໂປ້ຫຼືໝາກຫຍັງ. ເອີ ແອັບໂປ້ຂ້ອຍເອົາມາປູກ ພະຫວ່ານ ນີ້ລະຂອງແທ້ແອັບໂປ້ນະ. ແອັບໂປ້ແພບໍ່ເຮີ້ຍ? ບໍ່ ໂຕນີ້ແອັບໂປ້ແພ ໂຕນີ້ແອັບໂປ້ໃຫຍ່ນີ້. ໂປ້ຫວານນີ້ ຢ່າໄປດົກຂອງຂ້ອຍເດີ ຂ້ອຍແພງຊະໄດ໋ນີ້ນະ ຂ້ອຍເອົາໃນມັນມາປູກ. ໂຕນີ້ແອັບໂປ້ແພ ໂຕໃບມົນໆນີ້ແອັບໂປ້ແພ ເຂົ້າໃຈ? ເບິ່ງໄດ້ຈັກຕົ້ນ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນ ຫ້າຕົ້ນ ຫົກຕົ້ນ ເຈັດຕົ້ນ ໂອ້ຍ ແປດຕົ້ນ ໂອ້ ແປດເກົ້າຕົ້ນ ພໍ່ເຖົ້າເຫຼືອເພື່ອໄປປູກອ້ອມກັບບ້ານກ່ອນນີ້ນະ. ໂອ້ຍ ຈັ່ງໃດກໍໄດ້ຂາຍເຮືອນແຫຼະ. ຂາຍກໍເຂົາຢູ່ເຂົາກໍກິນຊັ້ນຕົວະ. ຈັ່ງໃດກໍໄດ້ຂາຍ ພໍ່ແມ່ພີ່ນ້ອງ. ບໍ່ໄດ້ເປັນຫຍັງ ຂາຍກໍດີ ຜູ້ຢູ່ເຂົາກໍປູກກິນນະ ເຂົາເກັບກິນ ເຮົາກໍໄດ້ບຸນເນາະພີ່ນ້ອງ. ແອັບໂປ້ນີ້ແຊບ ມັນໜ່ວຍໃຫຍ່ນະ. ແອັບໂປ້ເປັນສີເຫຼືອງກັບສີແດງຫັ້ນນະ. ແຊບເດ້. ເບິ່ງເບ້ຍຜັກຄາດຂ້ອຍພີ່ນ້ອງ ເບ້ຍຜັກຄາດພີ່ນ້ອງ ໜາຕຶດເລີຍ. ຜັກຄາດຫຶ່ນໆນັ້ນໄດ໋ນີ້ ເບິ່ງຜັກຄາດອັນບໍ່ຫຶ່ນໄດ໋ນີ້ ຫຶ່ນ. ໂອ້ຍ ໂຕ ໂຕ ວ້າວ. ເບິ່ງເບ້ຍບັກແຂ້ງນີ້ເດີ ວ່າຊິເອົາໄປປູກແທງນະ. ເຫັນບໍ່ ຂ້ອຍຫວ່ານບັກໄດ້ຫຼາຍເດ້ນີ້ ຂ້ອຍເອົາໃນມັນຫວ່ານຖິ້ມ. ບໍ່ໃສ່ຖົງມືມັນຈະຈັບງ່າຍ. ກົກທູນນັ້ນນີ້ນະ ທູນກໍບໍ່ຕາຍ ອັນເຮືອນແມ່ປ້າລາວໄປປູກເນາະ. ນັ້ນລະກໍຢາກປູກນະ ແຕ່ມັນຕາຍກໍບໍ່ຈັກໄດ້ເຮົານະ. ຄ້ານປູກ ຕົ້ນທູນບໍ່ຕາຍລະປູກ ປູກໄວ້ກິນກັບຕຳບັກຫຸ່ງກັບແກງຈືດ. ໂອເຄພີ່ນ້ອງ ຢູ່ດີມີແຮງ. ເດີ ຍາດຕິພີ່ນ້ອງຕິດຕາມ ລົກຫຍ້າ ມື້ນີ້ມາແຕ່ພາດີເຮືອນໝູ່ ມາແຕ່ພາດີເຮືອນໝູ່ກໍມາລົກຫຍ້າປູກກັນ ຕົ້ນຜັກກູດ. ນີ້ຜັກກູດເອົາມາປູກກັນນີ້ ຢາກກິນຍອດມັນນະ. ນາເກັງລາວເກັບໄປແກງກິນໄດ້ວ່າແຊບຢູ່ ລາວວ່າ ເຮືອນລາວກໍວ່າບໍ່ໄດ້ປູກເນາະ. ໂອເຄ ບາຍພີ່ນ້ອງ. ເດີ ບາຍບາຍ.